ລອງໃສ່ວິກຜົມແບບນີ້ຂີ່ລົດຈັກເລາະຢູ່ຫຼວງພະບາງເບິ່ງ ມັນຊິລອດບໍ່? ອັນນີ້ຄືຄລິບເກົ່າຕັ້ງແຕ່ຕອນເຮັດຜົມໃຫ້ລູກຄ້າຢູ່ຫຼວງພະບາງ ແລ້ວກໍມາໃສ່ທົດສອບຂີ່ລົດຈັກເລາະໃຫ້ເບິ່ງຢູ່ຫຼວງພະບາງນີ້ວ່າມັນຊິເປັນແນວໃດ ຊິລອດບໍ່ ຊິຕົກເຮ່ຍເສຍຫາຍແນວໃດບໍ່? ອັນນີ້ກໍຈະເປັນເຮົາຂີ່ລົດຈັກໄປແຕ່ລະມຸມແຕ່ລະຈຸດເນາະ ຂອງເມືອງຫຼວງພະບາງ. ກໍຈະມີຝົນຕົກແດ່ມື້ນີ້ ແລ້ວກໍມີລົມແຮງແດ່ເນາະ ແຕ່ກໍຍັງຢູ່ດີເນາະ ບໍ່ມີຕົກເຮ່ຍເສຍຫາຍອີ່ຫຍັງເດີທຸກຄົນ. ເພາະວ່າວິກຜົມທາງຮ້ານເຮົາເນາະ ຈະເປັນລຸ້ນອອກແບບສະເພາະບຸກຄົນເລີຍ ຂອງຜູ້ໃດໃສ່ຜູ້ນັ້ນ ເຮົາຈະຕັດອອກແບບແຕ່ງສະເພາະຂອງໃຜຂອງລາວເລີຍ ມັກຊົງໃດ ຢາກເຮັດແບບໃດ ເຮົາເຮັດໃຫ້ໝົດເນາະ. ວິກຜົມຂອງເຮົາແມ່ນສາມາດໃສ່ລອຍນ້ຳ ຂີ່ລົດຈັກ ຫຼືວ່າຫຼິ້ນກິລາໜັກໆ ແມ່ນຫຍັງນີ້ຕ່າງໆນີ້ໄດ້ທຸກປະເພດເລີຍເດີ. ສຳລັບທ່ານໃດທີ່ຫົວລ້ານຜົມບາງເນາະ ແລະ ຢາກລອງມາໃສ່ວິກຜົມກັບພວກເຮົາເບິ່ງ ກະຕິດຕໍ່ມາທາງພວກເຮົາເລີຍເດີ. ດຽວພວກເຮົາຈະຕັດແຕ່ງອອກແບບອີ່ຫຍັງຕ່າງໆ ປຶກສາໃຫ້ສະເພາະບຸກຄົນເລີຍເນາະ ເພາະວ່າຜົມແຕ່ລະຄົນ ຫົວແຕ່ລະຄົນ ຊົງຜົມທີ່ເຈົ້າຢາກໄດ້ຂອງແຕ່ລະຄົນກໍບໍ່ຄືກັນເນາະ. ປຶກສາ ທັກເຂົ້າມາປຶກສາສ່ວນຕົວ ດຽວເຮົາຈະແນະນຳລະອຽດໃຫ້ແຕ່ລະບຸກຄົນເລີຍເຈົ້າ.